ເຄ ເອົາ ໄປ ຈະໄປ ຈະໄປ ຈະໄປເດ້ ໄປບໍ່? ໂອ້ ມາເດີ ກິນເຂົ້ານຳກັນເດີ. ເປັນຈັ່ງໃດເນາະ ມີຈ້ຳແຈ່ວເນາະ. ໂດຍ. ຈ້ຳແຈ່ວ ແລ້ວກະມີຊີ້ນແຫ້ງປາທູເນາະ. ໂອ້ ໂດຍ ເອົາ ໂອເຄລະ ໃຊ້ໄດ້ເຮົາ ເອົານອນລົງກ່ອນກໍໄດ້. ເອົາ ບໍ່ຕ້ອງແກະ ໃຊ້ລຸ້ນເຈາະເອົາໂລດ ຈັ່ງງ່າຍ. ຫອມແທ້ນີ້. ຕ້ອງຢ້ານມັນດອກ ຈຸ່ມເຂົ້າໄປແຮງໆໂລດ ເອົາຂອບມັນນີ້ ນີ້. ຫິວເຂົ້າພີ່ນ້ອງເອີຍ ກິນກ້ວຍທອດບາດນີ້. ເອົາເດ້ ບ່າວບຸນ ກ້ວຍທອດເດີ. ໂດຍໆ ກິນໄດ້. ກິນແລ້ວບໍ່? ກິນໄດ້. ເອົາ ກິນກ່ອນແລ້ວບໍ່ສາຍ? ໂອ້ຍ ເອົາຊະ ເອົາໄວ້ກ່ອນຊະພີ່ນ້ອງເອີຍ. ເດີ ນີ້ຂ້ອຍກັດເດີ ຢ່າເດ້ ວ່າຂ້ອຍວ່າບໍ່ຮັກແພງ ຂ້ອຍຮັກແພງຢູ່ເດ້ ແຕ່ວ່າຢ່າໄປກັດຂອງຂ້ອຍໄດ໋. ເນາະ ເອົາ ໂດຍໆ ເອົາເບິດຄລິບກ່ອນເນາະ ດຽວນີ້ມັນກະສັນຍານບໍ່ຄ່ອຍດີພໍປານໃດ. ໄປ ດຽວຂ້ອຍ ອັນນີ້ປ້ຳຢາເດ້ ຂ້ອຍກັດເດ້. ແມ່ນຕິ ຢ້ານວ່າກັດລອຍເນາະ. ຄືສີຄຶ້ມໆເນາະ ຕົກມາບ່າຍໂມງນີ້ ຝົນຕົກທາງອື່ນບໍ່ຈັກດອກ ອັນນີ້ພີ່ນ້ອງເອີຍ. ມື້ເຊົ້ານີ້ກໍຄຶ້ມແລ້ວ ດຽວທາງຫວຽດຜູ້ຝົນຕົກບໍ່ຈັກ. ຝົນຕົກຢູ່ຫວຽດ. ແມ່ນບໍ່? ແມ່ນຢູ່ດອກ ຝົນຕົກຢູ່ຫວຽດມື້ເຊົ້ານີ້ ກໍເລີຍຟ້າມືດ ກໍເລີຍກະໂຊຍລົງມາຢູ່ພີ້ບາດນີ້ເນາະ ສີກໍມືດໆ. ເອົາເນາະ ກໍຖືວ່າເຮົາມີນັດໝາຍ ແລ້ວກໍພ້ອມເບິ່ງ ແລ້ວກໍພ້ອມລຸຍນຳກັນ ບາດນີ້ພີ່ນ້ອງເນາະ ມາຕໍ່ນຳກັນອີກເດີເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ມາພົບມາເຈີກັນອີກຄືເກົ່າຄືເດີມ. ເອົາ ເພີ່ມເຕີມແດ່ກະສີ ພີ່ນ້ອງເນາະ ບໍ່ແມ່ນທິນເນີໄດ໋ ເປັນສີ. ສີນີ້ດຽວເຮົາຈະເບິ່ງນຳກັນ ແລ້ວກໍຊິໃຫ້ທາງອາເຈືອງເຄຍພື້ນທີ່ເນາະ ດຽວລາວຊິໄດ້ທາໄວ້ເລີຍພີ່ນ້ອງເອີຍ ເພາະວ່າມັນທາງ່າຍຢູ່ແລ້ວ ຄືທາງໝູ່ຊຽງຊື້ລູກກິ້ງຕົວຈັບນ້ອຍມາຢູ່ ມີແຕ່ເຮົາເທລົງແລ້ວກໍຈຸ່ມໆ ແລ້ວກໍກິ້ງເລີຍບາດນີ້. ຂໍເຮັດໄປ ເພາະວ່າທາງມື້ອື່ນທາງໄອ້ຊ່າງເຮົາກໍໜ້າຈະເດີນທາງມາແລ້ວພີ່ນ້ອງ. ເທື່ອຕົວນີ້ເຮົາທາຕົວນີ້ແລ້ວ ແລ້ວກໍມື້ອື່ນຊ່າງເພິ່ນກໍຊິໄດ້ຕິດຕົວນີ້ເລີຍນະ ທາຈົບທີດຽວແລ້ວເລີຍເນາະ. ມັນຈັ່ງແບບວ່າຖ້າເຮົາຕິດບານແລ້ວ ເຮົາມາທາສີທີຫຼັງ ຢ້ານມັນຍາກ ມັນຊິໄດ້ປີນບັນໄດເດ້. ເຮົາທາກ່ອນເລີຍ ທາກ່ອນແລ້ວໃຫ້ມັນແຫ້ງມັນຫຍັງເລີຍ ເພາະວ່າຊ່າງເພິ່ນກໍມີແຕ່ກົບແຕ່ຂອບແຕ່ຂ້າງມັນຊື່ໆນະ. ດຽວເບິ່ງນຳກັນເນາະພີ່ນ້ອງ ທາງອາເຈືອງກະດຽວຖາມເບິ່ງເນາະ ທາງນ້ອງເພິ່ນອາດຈະມາແຕ່ຂຶ້ນມັນ ຫາກະມານີ້ບໍ່ຈັກ ຫຼືວ່າຈັ່ງໃດພີ່ນ້ອງເນາະ. ເອົາ ກະຍອດທີ່ເຫຼືອເນາະ ທີ່ເຫຼືອມື້ເຊົ້ານີ້ທີ່ບໍ່ຊຽງໄດ້ແຈ້ງໄປຫັ້ນແຫຼະພີ່ນ້ອງເອີຍເນາະ ປະມານ ດຽວຢູ່ປະມານ 500,000 ໜ້ອຍໆແຫຼະ. ມື້ນີ້ກໍເຮົາຊື້ໄປເບິດໄປ 420,000 ຜູ້ພີ່ນ້ອງ ເຄິ່ງເຊໂປນເນາະ ຂຶ້ນໄປຊື້ ເພາະວ່າສີຢູ່ແຖວນີ້ມັນບໍ່ມີ ທັງລູກກອກລູກກິ້ງ ແລ້ວກໍມີຫູກະຕ່າຍນຳ ຫູກະຕ່າຍຕົວຈັບລັອກເຮືອນນະ ປະຕູນະ ເພາະວ່າມື້ເຊົ້ານີ້ບໍ່ໄດ້ຊື້ມາ ລືມ ມັນຫຼາຍຢ່າງຫຼາຍແນວໂພດພີ່ນ້ອງ ກໍເລີຍເອົາທີລະເລັກທີລະນ້ອຍ ກໍໜ້າຈະຄົບແລ້ວບາດນີ້ເນາະ. ເອົາ ອັນນີ້ກໍເປັນເງິນປັດໄຈຂອງທາງພີ່ໃຈດີເນາະພີ່ນ້ອງເນາະ ທີ່ມື້ເຊົ້ານີ້ແຫຼະພີ່ນ້ອງ ເປັນຄົນດຽວກັນເນາະ. ບັດນີ້ກໍແຈ້ງຍອດທີ່ຍັງເຫຼືອນຳບໍ່ຊຽງເດີພີ່ນ້ອງເດີເນາະ ຍອດສົມທົບບ້ານຂອງທາງອາເຈືອງນີ້ແຫຼະເນາະ ກໍມີຢູ່ 14 ລ້ານກີບບາດນີ້ 14 ລ້ານກີບ ແລະ ອີກ 2 ລ້ານນີ້ ບໍ່ຊຽງຊິເກັບໄວ້ກ່ອນ ເກັບໄວ້ກ່ອນ ເພື່ອຂຶ້ນບ້ານເຮືອນຊານນີ້ ເພື່ອຊື້ແນວຢູ່ແນວກິນເນາະ ຫຼືວ່າງານຕົວໃດມັນຂາດ ດຽວຈະເກັບໄວ້ 2 ລ້ານ ແລະ ອີກ 12 ລ້ານນະ ຈະສົມທົບຄ່າຊ່າງ ຄ່າຊ່າງນີ້ແຫຼະພີ່ນ້ອງ. ດຽວອີກສອງຂັ້ນຕອນນີ້ຊ່າງເພິ່ນກໍແລ້ວ ແລ້ວກໍຊິໄດ້ເອົາເງິນໃຫ້ເພິ່ນໄດ້ເນາະ. ນຳບໍ່ຊຽງນີ້ 12 ລ້ານ ນຳບ່າວບຸນນີ້ 4 ລ້ານ ແລ້ວກໍນຳລຸງເພີ່ມ 2 ລ້ານເນາະ. ແຕ່ວ່າທາງລຸງນີ້ຈັກເພິ່ນຊິຂຶ້ນມາມື້ໃດຍັງບໍ່ຮູ້ນີ້ພີ່ນ້ອງ ດຽວເພິ່ນແຈ້ງອີກເທື່ອໜຶ່ງເນາະ. ເຮົາຕິດຕາມຕົວນີ້ນຳກັນກ່ອນ. ມາພີ້ກ່ອນ. ໂອ້ ໄດ້ເຮືອນງາມ ໄດ້ຂຶ້ນນັ່ງເລີຍເນາະ. ໄປ ຢືນ ຢືນ. ອ້າວ ບໍ່ໄດ້ອາຍແລ້ວບາດນີ້ພີ່ນ້ອງເອີຍ. ໃສ່ ຮູ້ຈັກຫຼິ້ນແລ້ວ ຍິ້ມແລ້ວ ບໍ່ອາຍແລ້ວບາດນີ້ເນາະ. ເລີ່ມໃຫຍ່ແລ້ວເດ້ພີ່ນ້ອງ ເນາະ. ເອົາກ້ວຍທອດມາກໍໄດ້ເນາະ ມາປ້ອນລູກ. ອ່ະ ດຽວໂຕນີ້ ດຽວມອບນີ້ໃຫ້ແມ່ນີ້ກ່ອນ. ໂອເຄ ມາລະ ມາກ້ອງມາພີ້ກໍໄດ້ບາດນີ້. ເອົາ ສະບາຍດີທາງພີ່ນ້ອງກ່ອນເນາະ. ອໍ ພີ່ນ້ອງເອີຍເນາະ. ເອົາ ດຽວເຮົາຊິໄດ້ເຄຍພື້ນທີ່ ໂອ້ຕາຍ ເອົາ ທາສີເນາະ. ໂດຍ. ດຽວຊິເບິ່ງນຳ ເພາະວ່າໄມ້ອັນຮອງໂຕນັ້ນຍັງເຫຼືອຢູ່ຫັ້ນນະ. ໂດຍ. ໂຕນັ້ນເພິ່ນຖອນອອກແລ້ວບໍ່ ຫຼືວ່າຍັງເນາະ? ເອົາລະ ເອົານີ້ໄມ້ກ່ອນ. ມາແຕ່ເຫິງແລ້ວບໍ່ ຂົນອັນນີ້ ຂົນມັນ? ຫາກະເມືອກີ້ນີ້. ມັນນີ້ຊ່ອຍທາງອັນນ້າບ່າວຊັ້ນບໍ່? ໂດຍ. ເອົາແຮງກັນ. ເອົາແຮງກັນບໍ່? ໂດຍ. ອໍ ເອົາແຮງແບບຊ່ອຍໄປຊ່ອຍກັນມາເນາະ ບໍ່ໄດ້ຈ້າງເນາະ. ໂດຍ. ເອົາ ແຕ່ວ່າແລ້ວແລ້ວບໍ່ມັນ? ໂດຍ ຍັງໜ້ອຍໜຶ່ງເຂົາເອົາຂຶ້ນເອງ. ເອົາ ບໍ່ເປັນຫຍັງເນາະ ເຮົາກໍຖືວ່າເຮົາໄປຊ່ອຍແຕ່ເຊົ້າເດ້ເນາະ. ໂດຍ. ຊ່ອຍວຽກຄົນອື່ນນຳ ເອົາແຮງ ແລ້ວກໍເຮົາກໍມາເບິ່ງທາງວຽກເຮົານຳເນາະ. ໂດຍ. ແບ່ງກັນໄປນຳເນາະ. ໂດຍ. ໄປເອົາກ້ວຍທອດໄປລະໄປ. ໂດຍ. ເອົາມາໃຫ້ອັນນ້ອງພະລັກຫຍ້ຳມາແລ້ວທອດ ວ່າກ້ວຍຍັງກອບໆຢູ່. ເອົາໂຕອັນທີ່ບໍ່ຊຽງກັດນະ ເອົາມາພີ້ກ່ອນກໍໄດ້. ກໍບໍ່ຢາກໃຫ້ກິນແລ້ວພີ່ນ້ອງ ເຮົາກິນແລ້ວ. ເອົາມາເບິດຫັ້ນລະ ປົດມາເບິດຫັ້ນ. ຈະຕ້ອງຂັດເລາະພີ່ນ້ອງ ມັນນຽນຢູ່. ເຈົ້າເຄີຍທາຢູ່ແລ້ວວ່າສີ? ໂດຍ. ເຄີຍຢູ່ບໍ່? ເອົາໂຕນີ້ມາໃຫ້ພໍ່ຊຽງກ່ອນ. ໂດຍ. ເອົາໄປ ເອົາໂຕນັ້ນໄປເລີຍ. ນັ້ນນະ ນີ້ກັດກ່ອນ. ອ່ະ ນີ້ ຄືເຂົ້າເຄື່ອງເລີຍ. ເອົາ ອັນນີ້ບິດນຳກັນເດີ. ໂດຍ. ອັນນີ້ລະ ເບິດ 420,000. ໂດຍ. ມີສອງສາມລາຍການ ມີລູກຊີ້ນ ມີແປງນຳ. ໂດຍ. ປະ ໜຶ່ງມາສຳຄັນນີ້ ແລ້ວຢູ່ດອກມື້ນີ້ເນາະ ວ່າຫາກໍບ່າຍໂມງປາຍ. ໂດຍ. ເອົາ ບານເຮົາກໍບໍ່ໄດ້ຫຼາຍປານໃດ. ປະ ດຽວມາເຄຍນີ້ ດຽວອ້າຍຊິເບິ່ງນຳ. ໂດຍ. ອັນວ່າ ໄມ້ຮອງມີຢູ່ບໍ່ຢູ່ນີ້ລະ? ມີຫຼາຍໂຕຢູ່ບໍ່? ມີ. ໂດຍ. ຄັນບໍ່ມີເຮົາເອົາໂຕນັ້ນກໍໄດ້. ໂທດເດີພີ່ນ້ອງເດີ ຫິວເຂົ້າເດີພີ່ນ້ອງ ໄປເວົ້ານຳກິນນຳ. ຖອນໄດ້ບໍ່? ເຂົ້າຕອກ. ເບິດແລ້ວລະວະເນາະ. ໂດຍ. ເອົາ ຕອກເອົາໂລດລະ ຫາໄມ້ມາ ໄມ້ 18 ເອົາໄມ້ມາທາງເອົາໂລດ. ເອົາໂຕນີ້ຮອງເອົາຊະ ມາລຽງໄວ້ນີ້. ຕອກເອົາໄມ້ມາລຽງມື້ນີ້ ເຮົາຊິໄດ້ເອົາຫວານມາຮອງໄວ້. ກິນແລ້ວບໍ່ເຂົ້າ? ຍັງ. ຫ່ວຍ ວ່າແທ້ ກິນແຕ່ເຊົ້າ ໄປຂຶ້ນມັນເຂົາກິນເລີຍ. ໂຮງງານມີຫຍັງກິນ? ແນວກິນມີຢູ່ບໍ່? ເອົາແນວກິນມາໃຫ້ຜົວແດ່ໄປ. ຈັກຄຳຈັກໃດເນາະ. ໂດຍ. ພໍມີແຮງໄດ໋ ທັງກິນແລ້ວກໍເຮັດວຽກນຳໂລດ. ໄດ້ບໍ່? ເອົາ ວ່າຢາກໃຫ້ທາກ່ອນນະ ເວລາຕິດຕັ້ງລະຈັ່ງໃຫ້ເພິ່ນທາອີກເທື່ອໜຶ່ງ. ໂດຍ. ເອົາຮອງຊົນນັ້ນເລີຍລະ ຫຍັບໄປໂລດ. ເອົາລາຍຍາວເລີຍກໍໄດ້ ຕົງຊິເລີຍກໍໄດ້. ໂດຍ. ເອົາຫັ້ນລະ ດຽວເຮົາຈັ່ງເອົາຫວານມາລຽງໆເລີຍບັດນີ້. ໂດຍ. ແລ້ວກໍຊິໄດ້ຈຸ່ມຈິ້ງໄລ່ໄປທີດຽວເລີຍ. ໂດຍ. ແລ້ວກໍເຫຼືອສອງໂຕນີ້ນະ ໄມ້ນີ້ກໍເນາະ. ໂດຍ. ໂອ້ 5 ຄູນ 10 ເນາະ. ເອົາ ທັງເທື່ອມີງົບເຮັດຫ້ອງນ້ຳໃຫ້ລາວ ພີ່ນ້ອງເອີຍ ໂຕນີ້ແຫຼະເອົາໄວ້. ເອົາ ວາງໂລດລະ ເອົາຫຍັບມາຫ່າງໆ. ຫ່າງໆກໍໄດ້ໜ້ອຍໜຶ່ງ ເພາະມັນບິດອັນຕົວນີ້ໄລຍະ ບໍ່ ຂວ້ຳເອົາໂລດລະ ບໍ່ໃຫ້ມັນເງີງ ປິ່ນອອກມາ. ອ່ະ ໂອເຄ ໄດ້ແລ້ວບາດນີ້ ໄປເອົາບານມາລຽງບາດນີ້ເຮົາ. ຍັງຊັ້ນ ປັດຂີ້ຝຸ່ນອອກເດີ. ເອົາຜ້າເອົາຫຍັງແຫຼະມາ ຜ້າມີຫຍັງບໍ່? ເສດຜ້າເສດຫຍັງແລ້ວມາປັດນຳ. ອ່ະ ລຽງ ບໍ່ ເອົາລາຍນີ້ກ່ອນກໍໄດ້ລະ ເອົາລາຍນີ້ພິກຂຶ້ນມາ ຖືລາຍນີ້ກ່ອນ ກຳມັນແຫ້ງມາຈັກ 2-3 ຊົ່ວໂມງເນາະ. ໂດຍ. ແລ້ວຈັ່ງພິກຂຶ້ນມາບາດ. ອອກໄປປັດເອົາຂີ້ຝຸ່ນ ແນວສີອັນນີ້ ກະຖາງນ້ອຍ ກະຖາງເປົ່ານີ້ມີຢູ່ບໍ່? ກະຖາງນ້ອຍ ພໍໄດ້ເທສີໃສ່ ຖາງຂາວໆນະ. ໂດຍ ມີ. ໃຫ້ເຮົາເທສີໃສ່ ແລ້ວເຮົາຈຸ່ມ ເຮົາຊິ ເຮົາສຸກຕິດໂລດລະ ເອົາຕິດເລີຍ ເອົາຊິດໂລດ. ໂອເຄ ເອົາ ດຽວລຽງຕົວນີ້ກ່ອນເດີ ລຽງນີ້ກ່ອນ ດຽວ ໂດຍ ກິນເຂົ້າ. ໄດ້ຫຍັງກິນ? ແມ່ນຫຍັງນະ? ປາ ບໍ່ບຸນຊື້. ເອົາ ປາທູບໍ່? ໂອ້ ປາທູນີ້ກິນນີ້ສະຫຼາດເດ້. ເຮັດວຽກ ເມື່ອຍ ບໍ່ໄດ້ກິນເຂົ້າ ໂຕຈົນສັ່ນ. ອັນນ່າ ເອົາໃຊ້ເສດຜ້າເຈົ້າມື້ເຊົ້ານີ້ ໂອເຄ ເອົາຜ້າມາເຊັດກ່ອນໄປ. ເອົາໄປພຸ້ນ ເຂົາເຈົ້າບໍ່ໄດ້ລ້ຽງເຂົ້າບໍ່ລະ? ໂດຍ ກິນແຕ່ເຊົ້າ. ແລ້ວກໍໄປຊ່ອຍວຽກຊ່ອຍງານເພິ່ນ ບໍ່ໄດ້ມີແນວຢູ່ແນວກິນ ແບບເຂົ້າຕົ້ມຂະໜົມບໍ່ໄດ້ມີບໍ່ຊະ? ບໍ່ມີ. ແລ້ວ ຢູ່ເຂົ້າແລ້ວແບບນີ້ເນາະ. ເອົາໄປຊ່ອຍວຽກກັບເຂົ້າຕົ້ມຂະໜົມແລ້ວອະ. ນີ້ເອົາເຊັດເອົາຕົງໜ້າຕົງທີ່ເຮົາຊິທາສີ. ໂດຍ. ເອົາ ດຽວເຊັດຕົວນີ້ແລ້ວຈັ່ງກິນເຂົ້າກ່ອນກໍໄດ້ເນາະ. ໂດຍ. ດຽວຊຽງຊິໄປເອົາອັນ ມີຢູ່ ຊື້ຊີ້ນແຫ້ງມາເພີ່ມມີຢູ່. ໂດຍ. ໄປກິນນຳກັນ. ພໍ່ລັກໄດ້ຊະ ພໍ່ລັກນ້ອຍກິນແລ້ວບໍ່ເຂົ້າ? ກິນແລ້ວຊັ້ນເນາະ ບໍ່ລໍແລ້ວເນາະ. ໂດຍ. ໂອ້ຍ ບໍ່ຖ້າພໍ່ເລີຍ. ເອົາ ໂອເຄ ເອົາ ໄປ ເອົາລະ ຈະໄປ ຈະໄປ ຈະໄປເດ້ ໄປບໍ່? ເວລາເຮົາທາ ເຮົາກິ້ງໄລ່ໄປທີດຽວເລີຍນະ ຈັ່ງນັ້ນ. ຕົວ ເມື່ອຍບໍ່ຕິແລ້ວເນາະ. ໂດຍ. ມາແລ້ວຍັງບໍ່ໄດ້ກິນເຂົ້າຢູ່ເນາະ ຫາແນວກິນກ່ອນໄດ້ຫຼ້າເອີຍ. ນະ ບໍ່ເຮັດງານວຽກກັບມານີ້ ສ່ວນຫຼາຍນີ້ຕ້ອງໃຫ້ກິນເຂົ້າອີ່ມກ່ອນໄດ໋. ໂດຍ. ແຕ່ວ່າບໍ່ໄດ້ແບກ ບໍ່ໄດ້ໜັກໄດ້ຫາມດອກ ແຕ່ວ່າຈັ່ງຊີ້ແຫຼະຫັ້ນນະ. ເຂົ້າບໍ່ໄດ້ກິນແຕ່ເຊົ້າ ກິນແຕ່ອັນນັ້ນ ກະທິນແດງຈົນສັ່ນໂຕ. ໂອ້ຍ ຫົງພໍຫັ້ນແລ້ວຊະ. ໂດຍ. ເຈົ້າບໍ່ກິນເຂົ້າແມ້ຕອນເຊົ້າເນາະ. ກິນກະທິນແດງສັ່ນໝົດໂຕ. ເອົາ ດຽວໃຫ້ນ້ອງເພິ່ນກິນເຂົ້າກ່ອນພີ່ນ້ອງເອີຍ. ເອົາ ລ້າງມືກິນເຂົ້າກ່ອນກໍໄດ້ ດຽວບໍ່ຊຽງຊິໄປເອົາຊີ້ນແຫ້ງມາໃຫ້ເດີ. ໂດຍ. ອັນນັ້ນກິນຢູ່ນີ້ກ່ອນກໍໄດ້. ເອົາ ລະດາ ກິນນ້ຳກ່ອນ. ໂອ້ ເອົາໄປເບິ່ງເນາະ ເຮືອນໃໝ່ເນາະ. ໃຊ່ ເອົາ ກິນເຂົ້າກ່ອນລະ. ໂດຍ. ໃຊ່ ອັນນ້ອງຮັງເດ້ຊະ? ຮັງເອີຍ. ຮະ? ກິນແລ້ວບໍ່? ກິນແລ້ວກໍຢູ່ພີ້ແຫຼະ. ໄປຢູ່ຝັ່ງນັ້ນອີກ. ເອົາ ກິນໂລດແລ້ວລະ ກິນເລີຍ. ໂດຍ. ເອົາ ກິນເລີຍໂລດ. ກິນນຳກັນແຫຼະ. ເອົາເລີຍ ອັນນີ້ລະ ອ້າຍຊື້ມາຝາກເພີ່ມເດີ. ໂດຍ. ມີເຂົ້ານຳເຂົ້າໜຽວ 10,000 ຢູ່ໃນນີ້ແຫຼະ. ໂດຍ ຂອບໃຈເດີ. ເອົາ ໂອເຄ ເອົານະ. ໂອ້ ມາເດີ ກິນເຂົ້ານຳກັນເດີ. ເປັນຈັ່ງໃດເນາະ ມີຈ້ຳແຈ່ວເນາະ. ໂດຍ. ຈ້ຳແຈ່ວ ແລ້ວກະມີຊີ້ນແຫ້ງປາທູເນາະ. ໂອ້ ໂດຍ ເອົາ ອີດອກພີ່ນ້ອງເອີຍ ມີແຕ່ແນວບຳລຸງຢູ່ເນາະ. ໂດຍ. ກິນແລ້ວກໍຈັ່ງເຮົາລົງໄປລ້ຽງວົງກົບຕໍ່ນຳກັນອີກ ກໍແມ່ນທາສີເລີຍ ໂດຍ ເນາະ ທາສີແລ້ວຈັ່ງໃຫ້ນ້ອງເພິ່ນຄ່ອຍເຮັດໄປບັດນີ້ພີ່ນ້ອງ. ໂດຍ ອັນນີ້ບໍ່ຊຽງຢາກເບິ່ງໜ້າງານກ່ອນ ແລ້ວກໍຊິວາງງານໃຫ້ທາງນ້ອງເພິ່ນອີກເທື່ອໜຶ່ງຫັ້ນນະ. ແຕ່ຕອນນີ້ບໍ່ໄຫວແລ້ວເນາະ ເພີ່ມພະລັງກ່ອນ. ໂດຍ. ເຂົ້າເຊົ້າບໍ່ກິນ ໄປກິນກະທິງແດງເນາະ. ໂອ້ ບໍ່ລົ້ມກໍດີແລ້ວເຈົ້າ. ຕົວຈົນສັ່ນ. ໜຶ່ງມານີ້ກິນເຂົ້າແລ້ວກໍຈັ່ງກິນເຂົ້ານ້ຳກ່ອນ ຍັງຄືຢູ່ກະທິງແດງເນາະ. ໂດຍ ວ່າເພີ່ມພະລັງ ຍັງໄມ່ລົ້ມເດ້ພີ່ນ້ອງ. ເມື່ອຍແຮງ. ວ່າເຈົ້າບໍ່ໄດ້ກິນເຂົ້າເດ້ ເຈົ້າໄປ ໂດຍ ກິນອັນນັ້ນນະ. ຕອນເຊົ້າໄປແຕ່ 3 ໂມງໄປຕັດກ້ວຍ. ໂອ້ ຕັດກ້ວຍ ໂທ້ ໄປວຽດ. ຕອນເຊົ້າໄປແຕ່ 3 ໂມງ. ໂດຍ ບໍ່ມີ ໄປຕັດກາງຄືນເລີຍ. ໂດຍ ບໍ່ມີໃຜເລີຍໃນປ່າ. ອໍ ຄົນດຽວເຮົາໄປ ຢູ່ນັ້ນມີຜີປະສາດອີກ. ໄປຕັດກ້ວຍແຕ່ຕີ 3. ໂດຍ ກັບມາເດ້ບັດນີ້ລະ? ກັບມາກໍ 6 ໂມງ. 6 ໂມງແລງ. ໂດຍ ໂອ້ຍ 6 ໂມງເຊົ້າ. ໂດຍ ແລ້ວບັດນີ້ເຈົ້າໄປອັນນັ້ນໄດ້ສາ ບໍ່ຊຽງມາມື້ເຊົ້ານີ້ບໍ່ໄດ້ເຫັນເຈົ້າ. ໄປ 9 ໂມງບໍ່? ໂດຍ ໄປຂາຍຢູ່ຫວຽດ ແລ້ວກໍເມືອ ແລ້ວກໍຂາຍຢູ່ຫວຽດໄດ້ 4 ແສນຫວຽດ. ເງິນເຮົາປະມານ 3 ແສນ. 3 ແສນປາຍເງິນເຮົາເນາະ. ໂດຍ ປັນກັນກັບນາຍບ່າວ ປັນ ແລ້ວກໍເຮົາໄປຄົ້ນ ໄປຂຶ້ນມັນອີກ. ເອົາ ຖືວ່າແລ້ວວຽກອັນຂອງເຮົາຂາຍກ້ວຍເນາະ. ໂດຍ ແລ້ວກໍມາຊ່ອຍວຽກນາຍບ່າວຂົນມັນ. ໂດຍ ກັບມາວຽກຕົວເອງຕໍ່ອີກບາດນີ້. ໂດຍ ເອົາເນາະ ຫັ້ນແຫຼະ ຈັ່ງໃດກໍເບິ່ງນຳກັນຈົນແລ້ວພຸ້ນແຫຼະ. ເນາະ ກິນນົມເລີຍທາງນະ ບໍ່? ໂອ້ຍ ເອົາ ດຽວໃຫ້ນ້ອງເພິ່ນກິນເຂົ້າກ່ອນພີ່ນ້ອງເອີຍເນາະ ແລ້ວກໍຈັ່ງໄປຕໍ່ເບິ່ງວຽກໂຕນີ້ນຳກັນ. ເບິ່ງໂຕທາສີທາຫຍັງກ່ອນ ເພາະວ່າມື້ອື່ນຊ່າງເພິ່ນມາ ຊິໃຫ້ເພິ່ນຕິດຕັ້ງເລີຍນະ ມັນຈັ່ງບໍ່ອັນນີ້. ເອົາເນາະ ອີ່ມຄັກແລ້ວບໍ່ເຂົ້ານະ? ໂດຍ ອີ່ມ. ໂອ້ຍ ເອົາດີໆໄດ໋. ເຂົ້າຈົນໝົດເຄິ່ງແລ້ວ. ເຂົ້າເບິດເຄິ່ງໜຶ່ງ. ໂດຍ. ເອົາຊະເນາະ. ໂອ້ ຍັງເຫຼືອອີກໂຕໜຶ່ງອັນນີ້ເນາະ. ໂດຍ. ເຫຼືອສາມໂຕພີ່ນ້ອງເອີຍເນາະ. ໂອ້ ອີ່ມຄັກແລ້ວບາດນີ້. ເອົາ ໃຫ້ອີ່ຫຼອກບາດນີ້ ບໍ່ໃຫ້ຫ່ວງແລ້ວບາດ ຄັນໄດ້ຍິນສຽງນີ້ນີ້. ໂດຍ. ໄປ ເອົາ ໃສ່ອີກອັນໜຶ່ງເນາະ. ເອົາເບິດຫັ້ນແລ້ວລະ ລຽງໄປເບິດເລີຍໂລດ. ໂດຍ. ຍັງສາມໂຕ. ກະຖັງມີຢູ່ເນາະ ກະຖັງຂາວເນາະ. ໂດຍ. ຊິໄດ້ແກະອອກແລ້ວກໍເອົາສີມາໃສ່. ເຫຼືອອີກສອງອັນ ທັງເບິດມີແປດໃບ. ມັນຢາກຕິດນັ້ນແດ່ຈັກໜ້ອຍໂຕນີ້. ໄປ ລຽງຕໍ່ກັນໄດ້ໂລດ. ມາຕໍ່ກັນບານໃຫຍ່ ເຈັດເນາະ ທີນີ້ກໍມັນ ເວລາເຮົາຈຸ່ມລູກກິ້ງທາສີດຽວມັນ ຈັ່ງບໍ່ຕິດມານຳ. ດີແຕ່ວ່າມັນນຽນຫັ້ນແຫຼະ ມັນບໍ່ໄດ້ມີຂີ້ຝຸ່ນຫຍັງມາກມາຍ ແຕ່ເຮົາປັດອອກເລັກໆນ້ອຍໆຊື່ເນາະ. ໂດຍ. ໄປ ໄດ້ບໍ່? ມາ ຈົມຄົນລະຂ້າງກໍໄດ້. ອຶບ ເອົາ ໂອເຄລະ ໃຊ້ໄດ້ເຮົາ ເອົານອນລົງກ່ອນກໍໄດ້. ເອົາ ຮະ ໄດ້ແລ້ວນີ້ກະ. ໂດຍ. ເອົາ ໄປເອົາອັນນັ້ນມາບັດນີ້. ໂດຍ. ກະຖັງຂາວກັບຄ້ອນຕີເດີ. ໂດຍ. ກັບຕະປູເນາະ. ດຽວເພິ່ນຊິບອກນ້ອງເພິ່ນ. ຕົວນີ້ຖືກບໍ່? ເອົາລະ ໄດ້ລະ ມາ. ໃຊ້ຄ້ອນຕີເຮົາຢູ່ໃສ? ໄປເອົາກັນ. ຄ້ອນຕີກັບຕະປູກໍໄດ້ ຕະປູແປດກໍໄດ້ຫຼ້າເດີ. ໂດຍ. ເອົາ ກິນຫອມໆນຳກັນເດີບາດນີ້ພີ່ນ້ອງເອີຍ. ໂອ້ຍ ຄັກປານຫຍັງແລ້ວບາດນີ້. ອ່ະ ມາເຮົາບາດນີ້. ສີ ປ່ອງໜຶ່ງ ປ່ອງລະ 300,000 340,000 ພັນກີບ ສີທີ່ເຮົາເຄີຍໃຊ້ມາ. ໂຕນີ້ດຽວເອົາໄວ້ນຳໝູ່ມັນເດີລູກເດີ ຫຼ້າເດີ. ແລ້ວໂຕນີ້ຈະເອົາໄວ້ທາແປງ ອັນນ່າ ໝ່ອງລູກຕິ່ງໂຕນີ້. ໂດຍ. ຈິ້ມນະ ຄ່ອຍໆເນາະ. ໂດຍ. ດຽວຊິເບິ່ງນຳອີກໂຕໜຶ່ງ ແຕ່ເອົາເກັບໄວ້ກ່ອນ ມັນບໍ່ໄດ້ໃຊ້ດອກໂຕນີ້. ບໍ່ຕ້ອງແກະ ໃຊ້ລຸ້ນເຈາະເອົາໂລດ ຈັ່ງງ່າຍ. ຫອມແທ້ນີ້ ເຫັນບໍ່? ໂດຍ. ໃສ່ນັ້ນລະໂລດ ທາສອງລອບເດີ. ໂດຍ. ລອບແລກນີ້ເຮົາອັນນີ້ກ່ອນ ແຕ່ສອງລອບເອົາພີ່ນ້ອງ. ມັນຈະ ສີມັນຈັ່ງ ມັນວ່າບານມັນຈະງາມ ລອບດຽວມັນບໍ່ຄັກປານໃດ. ຄືຊິບໍ່ແກະແລ້ວຄືເທຍາກ. ເຈົ້າເຄີຍທາຢູ່ແມ່ນບໍ່? ໂດຍ. ເອົາ ໃຄຢູ່ດອກ ຈະເຄີຍເຮັດວຽກທາສີຢູ່ ຍາກດອກ. ຕົວນີ້ປິດໄວ້ກ່ອນ. ມາ ເອົານີ້ລະ ນີ້ ມັນງ່າຍຕົວນີ້ ຄັນໃຊ້ແປງຕົວນັ້ນມັນອີກຍາກ. ເຮົາຈຸ່ມໄວ້ໂລດ ແຕ່ວ່າໜຽວແທ້ໃດ໋. ໂດຍ. ລະວັງເສື້ອຜ້າໃດ໋ຕົວນີ້ນີ້ ນີ້ ໂດດນີ້. ຈິ້ມເຂົ້າໄປໂລດຕົວນີ້ນີ້. ໂດຍ. ມັນຈະທາແບບ ຄືວ່າເອົາງ່າຍໆຊະ ໄມ້ນີ້ໃຫ້ມັນແຫ້ງເບິດຊະເນາະ. ໂດຍ. ໄມ້ມັນບໍ່ແຫ້ງລະ ມັນບໍ່ເຂົ້າເນື້ອລະ ມັນອັນນີ້ ນັ້ນແຫຼະ. ສີນີ້ບໍ່ຕ້ອງອັນນ່າ ປະສົມນ້ຳມັນ ເພາະວ່າອັນນີ້ເຂົາເຈົ້າປະສົມສູດມາເດ້. ໂດຍ. ມີແຕ່ວ່າເຮົາທາເລີຍ ເຮັດແບບຊີ້ລະລາຍ ແຖວຂ້າງໆມັນເຈົ້າຈິ້ມລົງຊີ້ໂລດນີ້. ໂດຍ. ນີ້ມັນຈັ່ງເຂົ້າໄປໃນເນື້ອມັນ ຈິ້ມເຂົ້າໄປໂລດ ນີ້ເຫັນບໍ່? ເຈົ້າຖ້າເບິ່ງບາດມັນແຫ້ງນີ້ບໍ່ເວົ້ານີ້ນະ. ໂດຍ. ໂອ້ຍ ປານເຂົ້າຈີ່ ປານເຂົ້າຈີ່ໂລດແຫຼະນີ້ ບາດມັນແຫ້ງມານີ້ ງາມ. ງ່າຍອີກ ແລ້ວກໍແລ້ວເລັວອີກນີ້ນະ. ນີ້ ກິ້ງໄປໂລດນີ້ ກິ້ງຍາວໆໄປເລີຍ. ນີ້ແຫຼະ ຈັກສອງລອບແລ້ວລະເດີ. ໂດຍ. ມັນຈະງາມ ແລ້ວຊິວ່າ ເອົ້າ ເຮືອນນະເຈື່ອໝົດ ຄືບໍ່ຄ່ອຍຮຸ່ງປານໃດ ຊິວ່າເດ້. ມັນເປັນນຳສີນຳ ຖ້າເຮົາໃສ່ສີພໍມັນກໍງາມ. ນີ້ແຫຼະ ພາໄປໂລດ. ນີ້ ເຮົາສັງເກດເບິ່ງແຫຼະ ຄັນວ່າທາແລ້ວເຮົາກິ້ງໄວໆ. ໂດຍ. ຖ້າວ່າເຮົາກິ້ງຊ້ານະ ມັນຊິເປັນຂີ້ຕາ ມັນຊິເປັນຂີ້ຕາ. ເຮົາກິ້ງໄວໆໂລດ ທາສີ ມັນເປັນຂີ້ຕາແລ້ວມັນບໍ່ງາມ ມັນຍືດນະນະ ຄັນຊິເວົ້າ. ໂດຍ. ມັນຍືດໆ ຄືຂີ້ມູກນະ ຄືຂີ້ມູກເຮົາເປັນຫວັດເປັນໄອນະ. ໂລດນີ້ ຈັກໜ່ອຍມັນແຫ້ງນີ້ງາມເລີຍນີ້ ໄດ້ແລ້ວນີ້. ຈິ້ມບາດໜຶ່ງນີ້ ຫາງ່າຍ. ຕ້ອງຢ້ານມັນດອກ ຈຸ່ມເຂົ້າໄປແຮງໆໂລດ ເອົາຂອບມັນນີ້ ນີ້. ເດ້ ໃສ່ຂອບມັນນີ້ ໄປເລີຍ. ເອົາ ຮຽບຮ້ອຍເດ້ເດ້ເນາະ. ໂດຍ. ງາມ ຈຸ່ມຕົວນີ້ປະຕໍ່ນີ້ບາດນີ້. ຍືດ ເນຍ ສຽງວ່າຢາກໃຫ້ມັນຕິດກັນ ເວລາເຮົາກິ້ງມັນຈຶ່ງໄດ້ກິ້ງງ່າຍ ແລ້ວມັນກໍແລ້ວເລັວ. ນີ້ ຂອບມັນເຈົ້າກໍເຮັດໄປຊິໄປໂລດນີ້ ມັນຈິກໆເຂົ້າໄປເລີຍ ຈິກໆຂ້າງໆກ່ອນກໍໄດ້ນີ້ ເນັ້ນຂ້າງມັນນີ້ ໃຫ້ມັນປຽກໄປເລີຍ ໃຫ້ນ້ຳມັນເຂົ້າ. ນີ້ ໃສ່ອີກໜ້ອຍໜຶ່ງ. ເວລາຝົນສາດມັນຈັ່ງບໍ່ຫຼອກ. ໂດຍ. ຄັນເຮົາບໍ່ທາແຫຼະ ມັນຊິ ເວລາຖືກຟ້າຝົນມາແລ້ວ ມັນຜຸພັງງ່າຍໄມ້. ໂດຍ. ມັນກໍງາມອີກ ກໍແມ່ນເດ້ ຮຽບຮ້ອຍບາດນີ້ ໄລ່ຕໍ່ໄປພຸ້ນແຫຼະ. ງາມບໍ່? ງາມບໍ່? ງາມ. ເຢ້ ນີ້ໃສ່ມາໂລດນີ້ ຈິ້ມໂລດນີ້ ຢ້ານມັນເຈັບດອກ. ດຽວຈັກໜ້ອຍກໍຊິໃຫ້ເຈືອງທາ ແລະ ຖ້າທີ່ວ່າມັນໄດ້ລູກກິ້ງມັນງ່າຍຊີ້ນະ ຄັນຄືແປງນີ້ມັນຊິເປື້ອນມື. ໂດຍ. ມັນກໍນານແລ້ວອີກ ຖ້າເຮົາເລືອກໃຊ້ ເຮົາຮູ້ຈັກວິທີນີ້ມັນງ່າຍ. ເບິ່ງ ເຮົາແປງເຮົາ ໂອ້ຍ ຍາກເດ້ ກິ້ງເຮົາຈຸ່ມລົງໄປເລີຍນີ້. ເອົານະ ອີ່ຫຍັງກໍແລ້ວແຕ່ ຄືອ້າຍເວົ້າແຫຼະ ຖ້າເຮົາໃສ່ໃຈມັນທຸກຢ່າງນະ ມັນກໍງາມ. ໂດຍ. ເຮົາໃສ່ໃຈ ແລ້ວເຮົາເບິ່ງ ເຮົາດູແລ ເຮົາຮັບຜິດຊອບ ແລ້ວມັນກໍຊິອອກມາງາມ ອີ່ຫຍັງກະ ຖ້າເຮົາໃສ່ໃຈ ເວົ້າຊື່ໆບໍ່ໃສ່ໃຈ ມັນກໍບໍ່ງາມໄດ໋ເນາະ. ໂດຍ. ຕ້ອງເວົ້າແລ້ວເຮົາຕ້ອງເຮັດນຳເດ້ ໃຫ້ມັນໃສ່ໃຈນຳ ງາມ. ນີ້ ເອົາລອງເບິ່ງບາດນີ້ລະ. ໂດຍ. ເພື່ອເຮັດແຫຼະ ຄ່ອຍກິ້ງໄປບາດນີ້ເນາະ. ມາ ໂອ້ ມຶນຫຼາຍເຕີບພີ່ນ້ອງເອີຍ. ເດ້ ເລີ່ມເງົາເລີຍບາດນີ້ ນີ້ເລີ່ມແຫ້ງແລ້ວເດ້ນີ້. ເບິດກໍຈັ່ງເອົາມາທາໃສ່ອີກ ມາເທີໃສ່. ເຮົາທາລອບແລກນັ້ນ ທາແບບເບົາໆໄວ້ກ່ອນກໍໄດ້. ໂດຍ. ແລະລອບສອງເຮົາຈັ່ງມາຊ້ຳ ເຮົາເບິ່ງຫັ້ນແຫຼະ ເບິ່ງເນື້ອໄມ້ ຄັນວ່າຕົວໃດມັນຫ່າງໆ ເຮົາກໍຈິ້ມໃສ່. ໂດຍ. ໃຫ້ມັນງາມຫັ້ນແຫຼະ ຄັນຊິເວົ້າກໍບັດກຳມັນແຫ້ງ ແລ້ວຈັ່ງປີ້ນຂຶ້ນມາບາດນີ້. ໂດຍ. ປີ້ນຂຶ້ນມາແລ້ວກໍແມ່ນຈົບເນາະ. ໂດຍ. ເອົາ ມີແຕ່ວ່າດຽວ ເຮົາຊິມາເບິ່ງນຳກັນອີກຕໍ່ໄປພີ່ນ້ອງ ຂັ້ນຕອນຕໍ່ໄປ ເບິ່ງນຳກັນຈົນແລ້ວທາສີ. ອັນນີ້ດຽວເຮົາຊິໃຫ້ເບິ່ງທາງອາເຈືອງທາຈັກໜ້ອຍກ່ອນເນາະ. ນີ້ເບິ່ງງາມໆ ພີ່ນ້ອງ ຊ່າງເພິ່ນຊິໄດ້ມາຕິດຕັ້ງເລີຍ ດຽວເບິ່ງນຳກັນອີກເນາະ. ໄປ ເອົາລະ ເອົາລາພີ່ລານ້ອງກ່ອນກໍໄດ້ເນາະ ດຽວ ໂດຍ ຈັ່ງມາເບິ່ງນຳກັນອີກເທື່ອໜຶ່ງເນາະ. ໂດຍ ສະບາຍດີ. ໂດຍ ເອົາ ໂອເຄ ໄປເນາະ ອັນນັ້ນພີ່ນ້ອງເອີຍ ກໍຊື້ມາແລ້ວກໍພ້ອມລຸຍທາເລີຍແລ້ວໄດ໋ພີ່ນ້ອງເອີຍ ມັນຈັ່ງແລ້ວຈັ່ງທົ່ວຈັ່ງທັນເນາະ. ໄປ ແລ້ວພີ່ນ້ອງເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີເນາະ. ທາງບໍ່ຊຽງລາພີ່ລານ້ອງໄປກ່ອນເນາະ ດຽວຈັ່ງມາເບິ່ງວ່າຊິເປັນຈັ່ງໃດເນາະພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ບາຍບາຍເນາະ ສະບາຍດີເດີພີ່ນ້ອງເດີ.